ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຫຼາຍ FC ທັງລາວ ທັງໄທ ທັງຕ່າງປະເທດ. ມື້ນີ້ບ່າວຄອນມີເຄັດລັບສູດສະໝຸນໄພພີ່ນ້ອງ ສູດສະໝຸນໄພສຳລັບມາເຮັດໃຫ້ໄກ່ ສູດສະໝຸນໄພສຳລັບປ້ອງກັນໂລກຂອງໄກ່ພີ່ນ້ອງ ໂລກພະຍາດຂອງໄກ່. ສູດສະໝຸນໄພສູດນີ້ ເຂົາພາກັນເຮັດມາຕັ້ງແຕ່ສະໄໝພໍ່ແມ່ປູ່ຍ່າຕາຍາຍ ສູດບູຮານພີ່ນ້ອງເອີຍ ເຂົາພາກັນເຮັດມາຕັ້ງແຕ່ເດີມ ຕັ້ງແຕ່ໃດມາແລ້ວພີ່ນ້ອງເອີຍ. ມີໂລກຫຍັງແດ່ພີ່ນ້ອງ? ມີໂລກ ໜຶ່ງກະໂລກຂີ້ຂາວ ສອງນີ້ ແບບມັນບິດທ້ອງເປັນຫຍັງຫັ້ນນະ ສາມນີ້ ໄຂ້ຫວັດ ໄຂ້ຫວັດສັດປີກເນາະ ໄຂ້ຫວັດໃນໄກ່ຫັ້ນນະ ແລ້ວກະຍັງເຮັດໃຫ້ໄກ່ຈະເລີນອາຫານພ້ອມພີ່ນ້ອງ ແລ້ວກະໄກ່ກະຄຶກຄັກພ້ອມ ເໝາະເລີຍກັບປະສົມພັນໄກ່ນີ້ພີ່ນ້ອງເອີຍ. ສະໝຸນໄພໂຕນີ້ກະບໍ່ແມ່ນຫຍັງອື່ນໄກດອກພີ່ນ້ອງເອີຍ ກະນີ້ ເບິ່ງຄັກໆ ພີ່ນ້ອງນີ້ ອັນນີ້ຄືເຄືອຂະຫໍ່ ທາງຝັ່ງລາວເອີ້ນເຄືອຂະຫໍ່ ແຕ່ວ່າທາງພີ່ນ້ອງທາງຝັ່ງໄທເພິ່ນຊິເອີ້ນວ່າບໍລະເພັດຫັ້ນເດ. ເອົາເຄືອມັນມາພີ່ນ້ອງ ເອົາກະບໍ່ຫຼາຍດອກ ເອົາປະມານຫວ່າງສາມທ່ອນນ້ອຍໆ ຫັ້ນແຫຼະນະ ສາມທ່ອນ ສາມທ່ອນ ທ່ອນໜຶ່ງກະປະມານສອງຂໍ້ມື ສອງຂໍ້ມື ສາມຂໍ້ມືນີ້ແຫຼະນະ. ມາເບິ່ງວິທີເອົາໃຫ້ໄກ່ກິນເລີຍເນາະພີ່ນ້ອງເນາະ. ວິທີເອົາໃຫ້ໄກ່ກິນກະບໍ່ໄດ້ຍາກພີ່ນ້ອງເອີຍ ພຽງແຕ່ເຮົາເອົາພ້ານີ້ມາທຸບ ມາທຸບອັນນີ້ຮະ ທຸບບໍ່ໃຫ້ມັນແຫຼກປານໃດກໍໄດ້ ທຸບພໍມັນແຕກນະພີ່ນ້ອງ. ນີ້ ທຸບພໍມັນແຕກປະມານນີ້ ໄກ່ມັນບໍ່ເຄີຍເຫັນເນາະ ມັນກະຕາກ ທຸບ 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 ນີ້ ທຸບສ່ຳນີ້ພໍ ນີ້ ທຸບສ່ຳນີ້ພໍມັນແຕກນີ້ກໍພໍ ພໍໃຫ້ນ້ຳມັນອອກຫັ້ນນະ ພໍໃຫ້ນ້ຳຢາງມັນອອກ ແລ້ວກະເອົາມາປະສົມກັບນີ້ ເອົາມາແຊ່ເລີຍນະ ບໍ່ແມ່ນປະສົມ ແຊ່ໃສ່ກັບນ້ຳກິນມັນ ແຊ່ໃສ່ກັບນ້ຳກິນມັນພີ່ນ້ອງເອີຍ. ເບິ່ງເດີ ຊິແຊ່ເດີພີ່ນ້ອງເດີ ແຊ່ກ່ອນເດີ ນ້ຳກະຂີ້ເຫຍື້ອກະມີເດ້ເນາະ. ຖິ້ມລົງໄປເລີຍພີ່ນ້ອງ ຖິ້ມລົງໄປໃນນີ້ເລີຍ ແລ້ວກະປິດຝາ. ໄກ່ຕົວແມ່ພາກະຕາກ ປິດຝາ ຕັ້ງໄວ້ເລີຍ. ໄກ່ຂີ້ຂາວ ຂີ້ແບບມັນເຈັບທ້ອງນີ້ຮະ ບໍ່ຕ້ອງຫ່ວງພີ່ນ້ອງ. ຄັນ FC ທ່ານໃດມີໄກ່ແບບມັນຢູ່ໃນຄອກຫັ້ນນະ ຢູ່ໆ ຕາຍເອົາ ຕາຍເອົາ ໂດຍບໍ່ຮູ້ສາເຫດນີ້ ລອງເຮັດເບິ່ງເດີພີ່ນ້ອງເດີ. ອັນນີ້ຄືວິທີປ້ອງກັນມັນໄດ໋ ບໍ່ໃຫ້ມັນເກີດ. ອັນນີ້ຄືວິທີປ້ອງກັນໂລກໄກ່ພີ່ນ້ອງ ໂລກພະຍາດໃນໄກ່ນີ້ ມັນຊິເກີດຂຶ້ນມາແບບບໍ່ມີລະດູເລີຍ ລະດູຝົນ ລະດູໜາວ ລະດູຝົນມັນຊິບິດທ້ອງພີ່ນ້ອງ ແລ້ວກະຕາຍຟາກນະ ຕາຍຟາກແບບມັນເປັນຫວັດເປັນຫຍັງຫັ້ນນະ ເປັນຟາກ. ຄັນລະດູໜາວນີ້ກໍມັນຊິເປັນຫວັດ ເປັນຫວັດສັດປີກນະ ໄຂ້ຫວັດສັດປີກນະພີ່ນ້ອງ. ອັນນີ້ມັນກໍເຮັດໃຫ້ຕາຍໄດ້ຄືກັນ ໄກ່ນີ້ກໍໄດ້ເນາະ. ແຊ່ນ້ຳອັນນີ້ຫາ ໃຫ້ປ່ຽນຖ່າຍທຸກໆ 3 ວັນພີ່ນ້ອງເອີຍ 3 ວັນໃດລະໃຫ້ປ່ຽນອອກ ເຄືອຂະຫໍ່ນີ້ໃຫ້ປ່ຽນອອກ ປ່ຽນນ້ຳ ປ່ຽນເຄືອຂະຫໍ່ 3 ວັນປ່ຽນ 3 ວັນປ່ຽນພີ່ນ້ອງເອີຍ. ຄັນເກີນກວ່າຫັ້ນກໍມັນຊິບູດ ນ້ຳມັນຊິເສຍເໝັນ ມັນກະບໍ່ດີພີ່ນ້ອງເອີຍ. ຕ້ອງປ່ຽນພາຍໃນ 3 ວັນນີ້ແຫຼະ ມັນດີທີ່ສຸດ. ໂອເຄເນາະພີ່ນ້ອງເນາະ ສຳລັບການ ທີ່ເອົາສະໝຸນໄພໃຫ້ໄກ່ກິນເນາະ. ອັນນີ້ຄືແມ່ນຢາປ້ອງກັນໂລກເດີພີ່ນ້ອງເດີ ແຕ່ວ່າບໍ່ແມ່ນຢາຮັກສາໂລກ. ແຕ່ບາງເທື່ອນີ້ກະອາດຊິດີກະມີພີ່ນ້ອງເອີຍ ຖ້າເກີດວ່າໄກ່ເປັນໂລກເປັນຫຍັງ ແລ້ວກະເຮົາເອົາມາເຮັດໃຫ້ໄກ່ກິນ ກະບາງທີກະອາດຊິດີ. ລອງໄປເຮັດລອງເບິ່ງເດີພີ່ນ້ອງເດີ ລອງທຳຕາມເບິ່ງເດີພີ່ນ້ອງເດີ. ເດ້ ໄກ່ຕໍ່ກະເອົາມາເຮັດໃຫ້ເພິ່ນກິນ ຢ້ານເພິ່ນຕິດໂລກ ເພາະວ່າເຮົາຂັງຢູ່ໃນບໍລິເວນຫ້ອມໆນີ້ເດ້ ມັນມັກເກີດໂລກເດີພີ່ນ້ອງເອີຍ. ສຳລັບອັນມາບອກສູດສະໝຸນໄພ ສູດບູຮານ ສູດຕັ້ງແຕ່ດຶກດຳບັນກະຈົບເທົ່ານີ້ພີ່ນ້ອງເອີຍ. ສຸດທ້າຍກະຝາກກົດໄລກົດຕິດຕາມເດີພີ່ນ້ອງເດີ. ກົດໄລເພື່ອເປັນກຳລັງໃຈໃຫ້ບ່າວກອນ, ກົດຕິດຕາມເພື່ອເບິ່ງວິດີໂອຕໍ່ໄປພີ່ນ້ອງເອີຍ. ຂອບໃຈຫຼາຍໆເດີທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຈົບ. ຂອບໃຈຫຼາຍໆ. ໄປລະເດີ, ບາຍບາຍ.